ສະບາຍດີ, ຂ້າພະເຈົ້າຈະມາສອນວິທີການເຮັດ PR ໃນລະບົບໂປຣແກຣມ G1 ເນາະ. ທີ່ເຮົາເຫັນໃນໜ້າຈໍນັ້ນຈະແມ່ນໜ້າຕາເມນູຂອງ PR. PR ຊື່ເຕັມແມ່ນ Purchase Request ແປວ່າໃບຂໍຊື້ນັ້ນເອງ. ແລ້ວເຮົາຈະມາເລີ່ມກັນເລີຍເນາະ. ໜ້າຈໍທີ່ເຮົາເຫັນຢູ່ຫັ້ນແມ່ນວິທີເຂົ້າລະບົບ G1 ເນາະ. ທີ່ເຮົາເຫັນລິງຢູ່ລຸ່ມຫັ້ນຈະເປັນລິງຂອງໂຮງງານດາວ ທີ່ເຮົາຈະໃຊ້ເຂົ້າໃນການເຂົ້າໂປຣແກຣມ G1 ເນາະ. ແລ້ວກ່ອນເຮົາຈະເຂົ້າລະບົບໄດ້ຫັ້ນແມ່ນເຮົາຈະຕ້ອງມາໃສ່ Username ຢູ່ເທິງຫັ້ນກ່ອນ, Username ເນາະ, ໃສ່ຊື່ເຮົາເນາະ ແລ້ວໃສ່ Password ແມ່ນໃສ່ລະຫັດເນາະ. ຫຼັງຈາກໃສ່ສຳເລັດແລ້ວແມ່ນເຮົາກໍຈະເຂົ້າ Sign in ເພື່ອການເຂົ້າສູ່ລະບົບເລີຍເຈົ້າ. ໜ້າຈໍສະແດງທີ່ເຮົາເຫັນຢູ່ຫັ້ນແມ່ນເມນູຫຼັກທັງໝົດຂອງ G1 ເນາະ, ບໍ່ວ່າຈະເປັນຄວບຄຸມການຂາຍ, ຄວບຄຸມການຜະລິດ, ບັນຊີລູກໜີ້, ບັນຊີເຈົ້າໜີ້, ຄວບຄຸມຊ່າງ, ຄ່າບຳລຸງຮັກສາ, ຄ່າຫັກໜ່ວຍຮຽນ, ຄວບຄຸມບຸກຄະລາກອນ, ໃບສັ່ງຊື້ເນາະ ຫຼືວ່າ Purchase Order ນັ້ນເອງເນາະ. ໂຕນີ້ແຫຼະ ໂຕທີ່ວ່າເຮົາຈະໄດ້ເຂົ້າສອນ PR ເນາະ, ເຊິ່ງມັນຈະຢູ່ໃນ Purchase Order ນີ້ແຫຼະເຈົ້າ. ເຮົາກໍກົດເຂົ້າ Purchase Order ເລີຍ. ໜ້າຈໍສະແດງທີ່ເຮົາເຫັນອີກຫັ້ນເນາະ ແມ່ນເປັນເມນູຍ່ອຍຂອງ Purchase Control ຫຼື Purchase Order ເມນູຫຼັກຫັ້ນເນາະ. ແລ້ວເຮົາກໍຈະເຫັນເມນູ Purchase Request ເນາະ ຫຼື PR ທີ່ວ່າເຮົາຈະໄດ້ມາສອນຫັ້ນເນາະ. ແລ້ວຕໍ່ມາອີກກໍຈະມີ Purchase Order ເນາະ PO ເນາະ ໂຕນີ້ເນາະ ຈະແມ່ນຕໍ່ເນື່ອງກັບ PR ແລ້ວຈະມີ Request Form, Vendor Profile ເປັນລາຍຊື່ລູກຄ້າ ຮ້ານຄ້າເນາະ ແລ້ວກະ Green by Buying ແລ້ວກະຈະມີ Database ຖານຂໍ້ມູນ ແລະ Report ເປັນການລາຍງານ, ເຊິ່ງ Database ແລະ Report ນີ້ຈະແມ່ນມີໃນທຸກເມນູຫຼັກຢູ່ແລ້ວເຈົ້າ. ດຽວເຮົາຈະມາເຂົ້າສູ່ການສອນ PR ເລີຍ. ຫຼັງຈາກເຮົາກົດເຂົ້າ PR ແລ້ວເນາະ, ນີ້ກໍຈະແມ່ນເມນູ ແລະ ໜ້າທີ່ຕ່າງໆທັງໝົດຂອງເມນູ PR ເນາະ. ແລ້ວເຮົາຈະອະທິບາຍວ່າໂຕນີ້ເນາະ ມັນຈະແມ່ນເປັນຊື່ຂອງພະນັກງານເນາະ ແລ້ວກໍມີຕຳແໜ່ງ ແລ້ວກໍຈະມີພວກພະແນກເນາະ ທີ່ຢູ່ຫັ້ນເນາະ ທີ່ເຮົາໝາຍຫັ້ນເນາະ ມັນຈະເປັນຊື່ທີ່ວ່າມັນຈະສະແດງຕາມ Login ທີ່ວ່າເຮົາໄດ້ກຳນົດໄວ້. ໜ້າຈໍສະແດງທີ່ເຮົາເຫັນນີ້ຫັ້ນເນາະ ຈະແມ່ນກຳນົດສິດຜູ້ໃຊ້ງານເນາະ ເຊິ່ງຕ້ອງມີຜູ້ທີ່ຕ້ອງອະນຸມັດຈຶ່ງສາມາດກຳນົດສິດໄດ້ ເພື່ອວ່າໃຫ້ເຮົາໄດ້ເຫັນ PR ຂອງແຕ່ລະຄົນທີ່ເຮັດນັ້ນທັງໝົດ ຈະສາມາດເຫັນໄດ້ເບິດທຸກຄົນເນາະ. ແລ້ວກໍຈະມີທາງດ້ານເທິງເນາະ ຈະເປັນຊ່ອງເຕີມ Username ຂອງພະນັກງານແຕ່ລະຄົນເນາະ ທີ່ວ່າຜູ້ໃດຈະສາມາດເປັນແອດມິນໄດ້ເນາະເຈົ້າ. ໜ້າຈໍສະແດງທີ່ເຮົາເຫັນຢູ່ຫັ້ນເນາະ ແມ່ນວ່າຖ້າໃຜ ກໍລະນີມີສິດແອດມິນນີ້ເນາະ ແມ່ນຈະສາມາດເລືອກຄົ້ນຫາຊື່ ແລະ ພະແນກຕ່າງໆຂອງພະນັກງານແຕ່ລະຄົນ ສາມາດເບິ່ງເຫັນຄົບທຸກຄົນໄດ້ເຈົ້າ. ຫຼັງຈາກເຮົາກົດຊ່ອງ Request by ເມື່ອກີ້ເນາະ ເພື່ອວ່າຈະເບິ່ງພະນັກງານແຕ່ລະຄົນທີ່ PR ຫັ້ນເນາະ ແມ່ນກໍສາມາດເຂົ້າເບິ່ງໄດ້ແລ້ວເນາະ. ນີ້ຄືຕົວຢ່າງເຮົາເຫັນນີ້ເນາະ ມັນຈະແມ່ນໜ້າຕ່າງທັງໝົດຂອງພະນັກງານທີ່ວ່າເຮັດ PR ຫັ້ນເນາະ ເຮົາສາມາດເຫັນໄດ້ເບິດຄົບທຸກຄົນເລີຍເຈົ້າ. ຕໍ່ມາແມ່ນຜູ້ຂໍຊື້ ຫຼື Request by ເນາະ ເຊິ່ງໂຕນີ້ແມ່ນເຮົາໄດ້ອະທິບາຍເມື່ອກີ້ແລ້ວເນາະ ແມ່ນມັນຈະເປັນຊື່ຂອງພະນັກງານທີ່ວ່າຈະຂໍຊື້ສິນຄ້ານັ້ນເອງເຈົ້າ. ໜ້ານີ້ແມ່ນຕຳແໜ່ງເຮັດວຽກຂອງພະນັກງານທີ່ຮັບຜິດຊອບເນາະ ທີ່ວ່າຈະຂໍຊື້ສິນຄ້າ ຫຼືວ່າ PR ນັ້ນເຈົ້າ. ໜ້ານີ້ເນາະແມ່ນພະແນກ ເປັນຫ້ອງການປະຈຳຂອງພະນັກງານທີ່ຈະເຮັດໃບຂໍຊື້ PR ນັ້ນ. ໜ້າຕໍ່ມາເນາະ ແມ່ນປະເພດສິນຄ້າ ເປັນວັດຖຸດິບທີ່ວ່າຜູ້ຂໍຊື້ ພະນັກງານຂໍຊື້ຈະຂໍຊື້ສິນຄ້ານັ້ນ. ໜ້ານີ້ເນາະ ແມ່ນເປັນໜ້າຕ່າງຂອງຊ່ອງເສີດເລືອກປະເພດສິນຄ້າຕ່າງໆ ທີ່ວ່າເຮົາໄດ້ກົດເມນູໄທເມື່ອກີ້ແລ້ວເນາະ. ຕໍ່ມາມັນກໍຈະມີປະເພດສິນຄ້າຕ່າງໆ ທີ່ວ່າເຮົາສາມາດເລືອກໄດ້ເນາະ ບໍ່ວ່າຈະເປັນຖົ່ວຂຽວເນາະ Green Bean ເນາະ ແລ້ວກະ Raw Material ເນາະ ເປັນວັດຖຸດິບເນາະ ກະ Chemical ເນາະ ເປັນສານເຄມີ ຫຼືວ່າ Fuel Oil ນີ້ແມ່ນເປັນນ້ຳມັນນັ້ນເອງເຈົ້າ. ໜ້າຕໍ່ມາເນາະ ເຮົາກໍຈະເຫັນ PR No ເນາະ ຫຼືວ່າເລກທີໃບສະເໜີຂໍຊື້ເນາະ ເຊິ່ງລະບົບໂຕນີ້ເນາະ ແມ່ນມັນຈະຣັນໃຫ້ອອໂຕ້ຕາມທີ່ວ່າເຮົາໄດ້ກຳນົດວັນທີຂອງ PR ທີ່ວ່າໄດ້ກຳນົດໄວ້ເນາະເຈົ້າ. ໃນໜ້ານີ້ເນາະ ຈະແມ່ນປຸ່ມທີ່ວ່າເຮົາເອົາເລກທີ PR ຕອນນີ້ເນາະອອກເນາະ ເປັນແບບວ່າເຮົາໄປກັອບປີ້ຂໍ້ມູນຈາກໃບເກົ່າມາໃສ່ໃບໃໝ່ເນາະເຈົ້າ. ຕໍ່ມາຈະແມ່ນວັນທີອອກໃບສະເໜີຂໍຊື້ PR ເນາະ ເຊິ່ງໂຕນີ້ເຮົາໄດ້ເວົ້າຄ່າວໆແລ້ວເນາະ ກັບເລກທີຂອງ PR ເມື່ອກີ້ນີ້ເນາະເຈົ້າ ເຊິ່ງໂຕນີ້ມັນຈະລິງກັນເລີຍ. ໜ້ານີ້ເນາະ ແມ່ນຈະເປັນວັນທີທີ່ວ່າເຮົາຕ້ອງການນຳໃຊ້ສິນຄ້າແລ້ວ. ໂຕນີ້ຈະແມ່ນຮູບແບບການຈ່າຍເງິນເນາະ ສຳລັບຮູບແບບການຈ່າຍເງິນນີ້ເນາະ ມັນຈະແມ່ນຊ່ອງທາງທີ່ວ່າຜູ້ເຂົ້າຊື້ຫັ້ນຢາກຊຳລະຈ່າຍສິນຄ້າແບບໃດ ແບບຈ່າຍສົດ ແບບໂອນ ຫຼືວ່າຜ່ານບັດເຄຣດິດບໍ່ ນີ້ຄ່າວໆເນາະ. ແລ້ວຫຼັກໆແລ້ວເນາະ ມັນຈະມີຫຼາຍຮູບແບບການຈ່າຍເງິນໃຫ້ເຮົາເລືອກຕາມທີ່ວ່າເຮົາຈະສະດວກຈ່າຍເລີຍ. ສຳລັບໜ້ານີ້ເນາະ ມັນຈະເປັນເລກອ້າງອີງໃບສັ່ງຊື້ເນາະ ເປັນ PO ເນາະ. ກໍລະນີທີ່ວ່າມັນມີເລກ PO ແລ້ວເນາະ ມັນຈະສະແດງວ່າເຮົາໄດ້ເຮັດໃບ PO ອອກຮຽບຮ້ອຍແລ້ວ. ໜ້າຕໍ່ມາເນາະ ຈະແມ່ນວັນທີ່ອອກໃບສັ່ງຊື້ PO ເນາະ ເຊິ່ງໂຕນີ້ແມ່ນມັນຈະລິງກັບເລກອ້າງອີງໃບ PO ເຊັ່ນກັນ ໃບສັ່ງຊື້ນັ້ນເອງ. ໜ້າຕໍ່ມາເນາະ ແມ່ນລະຫັດສິນຄ້າເນາະ. ສຳລັບລະຫັດສິນຄ້ານີ້ກໍຖືວ່າສຳຄັນຫຼາຍເດີ ເພາະວ່າມັນຈະເປັນຕົວຫຼັກໆທີ່ວ່າເຮັດໃຫ້ເມນູແຕ່ລະສິນຄ້ານີ້ມັນຈະອອກມາໃນໜ້າສະແດງເຈົ້າ. ແລ້ວເຮົາກໍຈະຕ້ອງໄດ້ກົດເຂົ້າໄປໃນເມນູນີ້ເລີຍ. ໜ້າຕໍ່ມາ ໂຕນີ້ຈະແມ່ນໜ້າຕ່າງທີ່ວ່າຈະສະແດງໃຫ້ເຮົາເສີດ ສາມາດຄົ້ນຫາສິນຄ້າທີ່ຈະຂໍຊື້ນັ້ນໄດ້ເຈົ້າ. ທີ່ວ່າເຮົາເຫັນນີ້ ມັນຈະເປັນສິນຄ້າຕົວຢ່າງທີ່ວ່າໄດ້ເຄີຍຊື້ມາກ່ອນເຈົ້າ. ໜ້າຕໍ່ມາທີ່ເຮົາເຫັນນີ້ເນາະ ແມ່ນເຮົາສາມາດເລືອກກຸ່ມຍ່ອຍຂອງລາຍການສິນຄ້າຫັ້ນໄດ້. ຕໍ່ມາ ໂຕນີ້ຈະແມ່ນເມນູແນບໄຟລ໌ເອກະສານເຂົ້າມາ. ເຮົາຫັ້ນຈະຕ້ອງໄດ້ບັນທຶກໜ້າຕ່າງເມນູ PR ນີ້ກ່ອນເນາະ ເພື່ອໃຫ້ມັນມີເລກຫັ້ນຣັນກ່ອນ ແລ້ວເຮົາກໍຈະສາມາດແນບໄຟລ໌ໄດ້. ຖ້າວ່າເຮົາບໍ່ໄດ້ບັນທຶກເນາະ ມັນຈະເປັນແບບນີ້ເນາະ ມັນຈະແບບບໍ່ສະແດງຫຍັງ ມັນຈະບໍ່ໃຫ້ເຮົາແນບໄຟລ໌ເນາະ. ແຕ່ວ່າສຳລັບໜ້າຕ່າງທີ່ມັນສະແດງນີ້ເນາະ ບໍ່ໄດ້ໝາຍຄວາມວ່າຈະເປັນແຕ່ແນບໄຟລ໌ເດີເຈົ້າ. ທຸກເມນູທີ່ວ່າເຮົາບໍ່ໄດ້ເຮັດໃຫ້ມັນສົມບູນເນາະ ມັນກໍຈະເປັນແບບນີ້ເຊັ່ນກັນເຈົ້າ. ຕໍ່ມາເຮົາກໍຈະເຫັນຊ່ອງເສີດທີ່ເຮົາຈະໃສ່ແນບໄຟລ໌ແລ້ວເນາະ ເຊິ່ງທີ່ເຮົາເຫັນຢູ່ເບື້ອງຊ້າຍຫັ້ນເນາະ ມັນຈະເປັນໄຟລ໌ຕົວຢ່າງເນາະເຈົ້າ. ຕໍ່ມາເນາະ ໂຕນີ້ຈະແມ່ນລາຍລະອຽດຂອງສິນຄ້າທັງໝົດທີ່ວ່າເຮົາໄດ້ມີການເລືອກມາຈາກໃນໄອເທັມໂຄດຫັ້ນເນາະ ໃນຖານສິນຄ້າເນາະ ມັນກໍຈະສະແດງຕາມນີ້ເລີຍເຈົ້າ. ສຳລັບໜ້ານີ້ເນາະ ມັນກໍຈະເປັນຂໍ້ຍ່ອຍຂອງລາຍລະອຽດຂອງສິນຄ້າເມື່ອກີ້ເພີ່ມເຕີມເນາະ ຂອງ PR ມັນຈະມີເນາະ ຕາມນີ້ເນາະ ມັນຈະມີໄອເທັມທີ່ວ່າມັນເປັນເລກລຳດັບຕົວສິນຄ້າເນາະ ແລ້ວກໍຈະມີໂຄດເປັນລະຫັດສິນຄ້າ ແລ້ວກໍຈະມີ description ເນາະ ເປັນຕົວສິນຄ້ານັ້ນເອງເນາະ. Quantity ເນາະ ຈະເປັນຈຳນວນສິນຄ້າ ແລ້ວກໍ unit ຈະແມ່ນຫົວໜ່ວຍຈຳນວນຂອງສິນຄ້າເນາະ ແລ້ວກໍຈະມີ price ເນາະ ຈະເປັນລາຄາຂອງສິນຄ້າ ແລ້ວກໍ dis percent ເນາະ ຈະເປັນການຫຼຸດລາຄາຂອງສິນຄ້າ. ຕໍ່ມາເນາະ amount ນີ້ຈະເປັນລາຄາລວມທັງໝົດເລີຍ ແລະ ສຸດທ້າຍນີ້ຈະມີເມນູ edit ເນາະ ເຊິ່ງ edit ນີ້ແມ່ນເຮົາຈະສາມາດແກ້ໄຂລາຍລະອຽດຕ່າງໆຄືນໃໝ່ໄດ້ ເພື່ອປ່ຽນແປງລາຄາບໍ່ ຫຼືວ່າເປັນຈຳນວນສິນຄ້າບໍ່ ກໍແລ້ວແຕ່. ສຳລັບໜ້ານີ້ເນາະ ແມ່ນເຮົາໄດ້ມາເວົ້າເພີ່ມອີກເນາະ edit ນີ້ເນາະ ຊ່ອງມັນຈະຢູ່ນີ້ ມັນຈະຢູ່ເບື້ອງຂວາສຸດທີ່ວ່າເຮົາໄດ້ໝາຍໄວ້ເນາະ ເຊິ່ງ edit ນີ້ເຮົາໄດ້ອະທິບາຍໄວ້ແລ້ວເນາະ ໃນໜ້າເມື່ອກີ້ເຈົ້າ. ສຳລັບໜ້ານີ້ແມ່ນເຮົາໄດ້ກົດເຂົ້າ edit ເມື່ອກີ້ເນາະ ແມ່ນເຮົາຈະສາມາດແກ້ໄຂຈຳນວນລາຄາທີ່ເຮົາເຫັນຕາມນີ້ໄດ້ເຈົ້າ ແຕ່ວ່າຈະບໍ່ສາມາດປ່ຽນຫົວໜ່ວຍຂອງສິນຄ້າຫັ້ນໄດ້ເຈົ້າ. ສຳລັບໜ້ານີ້ເນາະ ແມ່ນມັນສະແດງວ່າລະບົບນີ້ເນາະ ມັນໄດ້ດຶງປະຫວັດການຂໍຊື້ມາສະແດງ ເພື່ອໃຫ້ເຮົາຫັ້ນໄດ້ຮູ້ລາຄາ ແລະ ຈຳນວນທີ່ເຄີຍຂໍຊື້ນັ້ນ. ໜ້າຕໍ່ມານີ້ເນາະ ແມ່ນເປັນລາຍລະອຽດສິນຄ້າເພີ່ມເຕີມ remark ຫຼືວ່າເວົ້າງ່າຍໆກໍຄືໝາຍເຫດນັ້ນເອງເນາະ. ເຊິ່ງໂຕນີ້ແມ່ນເຮົາສາມາດບອກຈຸດພິເສດຂອງສິນຄ້າເພີ່ມເຕີມໄດ້ ຕົວຢ່າງວ່າ ກາເຟບໍ່ຫວານ ຫຼືວ່າຕຳໝາກຫຸ່ງໃສ່ເຜັດໜ້ອຍບໍ່ ມັນຈະເປັນປະມານນີ້. ໜ້າສະແດງທີ່ເຮົາເຫັນຫັ້ນເນາະ ຈະແມ່ນ approve ເນາະ ເປັນຜູ້ອະນຸມັດໃບສະເໜີຂໍຊື້ ພ້ອມວັນທີ ແລະ ເວລາເນາະ. ແຕ່ວ່າໂຕນີ້ຫັ້ນມັນຈະມີຄວາມສຳຄັນເດີ ເພາະເວລາເຮົາຈະອອກໃບ PR ຫັ້ນເນາະ ແມ່ນເຮົາຈະຕ້ອງໄດ້ມາຜ່ານ approve ນີ້ກ່ອນນີ້ ເພື່ອອະນຸມັດເນາະ ໂດຍຫົວໜ້າໃຫຍ່ບໍ ຫຼືຫົວໜ້າພະແນກເນາະ. ຫຼັງຈາກເຮົາອະນຸມັດຮຽບຮ້ອຍເນາະ ແມ່ນເຮົາກໍຈະສາມາດເຮັດໃບຂໍຊື້ເພື່ອໄປເຮັດໃບ PO ໃບສັ່ງຊື້ສິນຄ້າທີ່ເຮົາຕ້ອງການໄດ້. ໜ້າຕໍ່ມາເນາະ ແມ່ນ currency ເນາະ ເປັນສະກຸນເງິນຕາທີ່ວ່າເຮົາຈະໃຊ້ໃນການຈ່າຍສິນຄ້ານັ້ນເນາະ. ແມ່ນຜູ້ຂໍຊື້ນັ້ນແມ່ນສາມາດເລືອກສິນຄ້າທີ່ຕ້ອງການຈະຈ່າຍໄດ້ເນາະ. ແລ້ວເຮົາຈະມາເຂົ້າກົດເບິ່ງກ່ອນເລີຍ. ໜ້າຕາທີ່ເຮົາເຫັນນີ້ເນາະ ທັງໝົດນີ້ກໍຈະແມ່ນຕາຕະລາງສະກຸນເງິນຕ່າງໆ ທີ່ວ່າເຮົາຈະໃຊ້ຈ່າຍສິນຄ້າເນາະ ເຮົາຈະສາມາດເລືອກໄດ້ຕາມນີ້ເນາະ. ຕົວຢ່າງຈະເປັນເງິນກີບບໍ ເງິນດອນບໍ ເງິນບາດບໍ ເງິນຢູໂຣ ເງິນຢວນບໍເຈົ້າ ມັນຈະມີຕາມນີ້ເລີຍ. ໜ້າຕໍ່ມາເນາະ ໂຕນີ້ຈະແມ່ນພາສີມູນຄ່າເພີ່ມເນາະ ທີ່ວ່າມັນຈະບວກກັບລາຄາດິບຂອງສິນຄ້າທັງໝົດແລ້ວເນາະ. ແລ້ວເຮົາກໍຈະມາຄົ້ນຫາເບິ່ງໃນພາສີນີ້ກ່ອນ. ຫຼັງຈາກເຮົາກົດພາສີແລ້ວເນາະ ແມ່ນເຮົາກໍຈະເຫັນບ່ອນຕື່ມທີ່ວ່າເຮົາຈະກົດ include ເພື່ອເພີ່ມພາສີບໍ ຫຼືວ່າ exclude ນີ້ ທີ່ແປວ່າຫຼຸດພາສີເນາະ ຫຼືວ່າ none ແມ່ນເຮົາຈະບໍ່ມີການເກັບພາສີເລີຍເນາະ. ແມ່ນເຮົາກໍຈະກົດເຂົ້າເມນູປິ່ນເອກະສານ ເພື່ອເບິ່ງຕົວຢ່າງໃບຂໍຊື້ນັ້ນເອງເລີຍ. ໜ້ານີ້ເນາະ ແມ່ນເປັນຕົວຢ່າງໃບຂໍຊື້ແລ້ວເນາະ ມັນຈະເຫັນລາຍລະອຽດທັງໝົດເລີຍ ທີ່ວ່າເຮົາຈະຂໍຊື້ສິນຄ້ານັ້ນ ເພື່ອທີ່ວ່າຈະນຳມາໃຊ້ສິນຄ້າທີ່ເຮົາຕ້ອງການແລ້ວເນາະ. ແລ້ວສຳລັບໃບນີ້ແມ່ນເຮົາກໍສາມາດປິ່ນເອກະສານໃບນີ້ອອກມາໄດ້ເລີຍເຈົ້າ ເພື່ອໄປນຳໃຊ້ຕາມຂະບວນການຂັ້ນຕອນຕໍ່ເຈົ້າ ຖືວ່າສຳເລັດເຈົ້າ. ສຳລັບໂຕນີ້ເນາະ ກໍສຳຄັນຄືກັນເດີ ເວລາເຮົາອັບເດດໂປຣແກຣມທີ່ວ່າໄດ້ແກ້ໄຂເພີ່ມເຕີມແລ້ວເນາະ ແມ່ນເຮົາຈະຕ້ອງໄດ້ມາກົດ clear browse ຫຼືວ່າ clear history ເນາະ ເພື່ອປ້ອງກັນຫຼຸດຄວາມສ່ຽງໃນການຕິດໄວຣັສເນາະ ແລະ ແຮັກເກີຕ່າງໆເນາະ. ເຈົ້າ ໂຕນີ້ກໍຖືວ່າສຳຄັນຢ່າງໜຶ່ງເດີ ເຮົາຈະຕ້ອງໄດ້ອັບເດດເພື່ອໃຫ້ໂປຣແກຣມນັ້ນມັນໄດ້ແກ້ໄຂແທ້ເນາະ. ຖ້າວ່າເຮົາບໍ່ກົດນີ້ ມັນຈະເຮັດໃຫ້ເຮົາມີບັນຫາຕາມຮູບຫັ້ນແຫຼະ ແລ້ວກໍຈະເຮັດໃຫ້ບັນຫາທີ່ເຮົາແກ້ນັ້ນ ມັນຈະບໍ່ໄດ້ແກ້ໃຫ້ ເຮົາຈະຕ້ອງໄດ້ອັບເດດກ່ອນເຈົ້າ. ກ່ອນນີ້ເນາະ ກໍຂໍບອກໜ້ອຍໜຶ່ງເດີ ເວລາເຮົາໃຊ້ໂປຣແກຣມ G1 ເນາະ ຢ່າລືມກົດອອກຈາກລະບົບແດ່ເດີ ເພື່ອໃຫ້ມັນແບບບໍ່ໃຫ້ມີບັນຫານະເຈົ້າ. ໂດຍລວມກໍຈະຖືວ່າສຳເລັດແຫຼະເນາະເຈົ້າ ທີ່ວ່າເຮົາໄດ້ສອນເຮັດ PR ເນາະເຈົ້າ. ຂໍຂອບໃຈຫຼາຍໆ.